ຂໍ້ທີຫົກ ມີຄຳຖາມຢູ່ວ່າ ວາງວັດຖຸໜຶ່ງຢູ່ຕໍ່ໜ້າແວ່ນກົມຫຼຸບ ຈະໄດ້ຮັບຮູບຈິງໃຫຍ່ກວ່າວັດຖຸສີ່ເທື່ອ, ແຕ່ເມື່ອຫຍັບວັດຖຸນີ້ເຂົ້າໃກ້ແວ່ນຕື່ມ 10 ຊັງຕີ, ຮູບກໍຍັງໃຫຍ່ກວ່າວັດຖຸສີ່ເທື່ອ, ແຕ່ເປັນຮູບລວງ. ຈົ່ງກຳນົດໄລຍະສຸມຂອງແວ່ນກົມນີ້. ເຮົາສາມາດສະຫຼຸບໄດ້ຄື ມີ S ໜຶ່ງຂີດເທົ່າກັບສີ່ S ຂີດ ກໍຄືໄລຍະຂອງຮູບຫາແວ່ນ, ແຕ່ວ່າຮູບຈະໃຫຍ່ກວ່າວັດຖຸສີ່ເທື່ອ ແລະ S ຂີດສອງເທົ່າກັບລົບສີ່ S ສອງ ກໍຄືເປັນໄລຍະຫ່າງຂອງຮູບຫາແວ່ນ, ແຕ່ວ່າເປັນຮູບລວງ, ແຕ່ໃຫຍ່ກວ່າວັດຖຸສີ່ເທື່ອ ແລະ ເພິ່ນໃຫ້ຊອກຫາໄລຍະສຸມ. ຈາກກໍລະນີທີໜຶ່ງ ກໍຄືເກີດຮູບຈິງ ກໍຄືຕົວນີ້, ເຮົາສາມາດຂຽນສູດ ກໍຄືສູດ F ເທົ່າກັບ S ໜຶ່ງຄູນໃຫ້ S ໜຶ່ງຂີດ ສ່ວນໃຫ້ S ໜຶ່ງຂີດ ບວກໃຫ້ S ໜຶ່ງ ແລະ ເຮົາແທນຄ່າສິ່ງທີ່ເຮົາຮູ້. ເຮົາຮູ້ວ່າ S ໜຶ່ງຂີດຈະເທົ່າກັບສີ່ S ໜຶ່ງ ເຮົາກໍແທນຄ່າໃສ່ເລີຍ, ຈະໄດ້ S ໜຶ່ງຄູນໃຫ້ສີ່ S ໜຶ່ງ ສ່ວນໃຫ້ສີ່ S ໜຶ່ງບວກ S ໜຶ່ງ ແລະ ຄຳນວນກັນອອກມາຈະເຫຼືອສີ່ S ໜຶ່ງກຳລັງສອງ ຫ້າ S ໜຶ່ງ ແລ້ວເຮົາຖອນເຫຼືອສີ່ S ໜຶ່ງສ່ວນຫ້າ ປະເປັນສົມຜົນທີໜຶ່ງ. ຈາກນັ້ນເຮົາມາຊອກຫາຕາມກໍລະນີທີສອງ ກໍຄືເກີດຮູບລວງ, ເຊິ່ງວ່າໃນນີ້ S ສອງຈະເທົ່າກັບ S ໜຶ່ງລົບ 10 ຍ້ອນວ່າເພິ່ນບອກວ່າຈາກໄລຍະຂອງກໍລະນີທຳອິດທີ່ເກີດຮູບຈິງ, ເພິ່ນຫຍັບໄລຍະຫ່າງ ກໍຄືຕາມຮູບຕົວນີ້ ຈາກ S ໜຶ່ງ ໄລຍະຂອງ S ໜຶ່ງ ແມ່ນເພິ່ນຫຍັບໄລຍະເຂົ້າມາຕື່ມອີກ 10 ຊັງຕີ. ເມື່ອເຮົາຢາກຮູ້ໄລຍະຂອງ S ສອງ ກໍຄືສ່ວນນີ້ ແມ່ນເຮົາເອົາ S ໜຶ່ງລົບໃຫ້ 10 ຊັງຕີ ແລະ ຈະໄດ້ກໍຄືແບບນີ້ ແລະ ເຮົາກໍຮູ້ວ່າ S ຂີດສອງ S ສອງຂີດຈະເທົ່າກັບລົບສີ່ S ສອງ ເຮົາກໍແທນຄ່າໃສ່ເລີຍ ກໍຄື S ສອງຈະແມ່ນ S ໜຶ່ງລົບ 10 ຄູນໃຫ້ລົບສີ່ ແລະ S ກໍຄື S ໜຶ່ງລົບ 10 ຕົວນີ້ກໍຄືກັນ ແລ້ວບວກກັນ. ອັນນີ້ເຮົາຄິດໄລ່ຄຳນວນ ກໍຄືແຍກສ່ວນຄູນອອກມາຈະເຫຼືອເທົ່ານີ້. ສ່ວນຄູນຕົວນີ້ກັບຕົວນີ້ສາມາດຂັດກັນໄດ້, ສະນັ້ນຈະເຫຼືອ 40 ລົບສີ່ S ໜຶ່ງສ່ວນໃຫ້ລົບສາມ ຫຼື ສີ່ S ໜຶ່ງລົບ 40 ສ່ວນໃຫ້ສາມ ແລະ ປະໄວ້ເປັນສົມຜົນທີສອງ. ຈາກນັ້ນ ແມ່ນເອົາສົມຜົນທີໜຶ່ງເທົ່າກັບສົມຜົນທີສອງ ຈະໄດ້ສີ່ S ໜຶ່ງສ່ວນຫ້າ ກໍຄືສົມຜົນທີໜຶ່ງເທົ່າກັບສີ່ S ໜຶ່ງລົບ 40 ສ່ວນສາມ ຄືສົມຜົນທີສອງ. ຈາກນັ້ນເຮົາຄູນຂວາຍເພື່ອໃຫ້ມັນຂຶ້ນພູດ ກໍຄືເອົາສາມຄູນໃຫ້ສີ່ ແລະ ເອົາຫ້າຄູນໃຫ້ສີ່ S ໜຶ່ງລົບ 40 ຈະເຫຼືອສາມຄູນສີ່ S ໜຶ່ງຈະເທົ່າກັບ 12 S ໜຶ່ງ ແລະ ຫ້າຄູນໃຫ້ສີ່ S ໜຶ່ງລົບ 40 ຈະເທົ່າກັບ 20 S ໜຶ່ງລົບໃຫ້ 200. ຈາກນັ້ນຍ້າຍ S ໜຶ່ງຂ້າມມາ ຈະໄດ້ລົບ 20 ແລ້ວກະ 12 S ໜຶ່ງ 20 ລົບໃຫ້ 12 ຈະເຫຼືອລົບແປດ ແລະ ຫຼື ຈະເທົ່າກັບລົບ 200. ຈາກນັ້ນເຮົາຖອນເອົາ S ໜຶ່ງ ຈະໄດ້ລົບ 200 ສ່ວນໃຫ້ລົບແປດ ຈະເຫຼືອ 25 ຊັງຕີ. ເມື່ອເຮົາໄດ້ຄ່າຂອງ S ໜຶ່ງແລ້ວ, ເຮົາມາແທນໃສ່ສົມຜົນທີໜຶ່ງ ກໍຄື F ເທົ່າກັບສີ່ S ໜຶ່ງສ່ວນຫ້າ ແລະ S ໜຶ່ງແມ່ນ 25 ກໍຄືສີ່ຄູນໃຫ້ 25 ຫານຫ້າ ແລະ ຈະເທົ່າກັບ 20 ຊັງຕີ. ສຳລັບໄລຍະສຸມຂອງຂໍ້ທີຫົກ ແມ່ນເທົ່າກັບ 20 ຊັງຕີ. ສຳລັບຂໍ້ນີ້ກໍໝົດພຽງເທົ່ານີ້.